ເຈົ້າ ສະບາຍດີທຸກຄົນ ມື້ນີ້ເຮົາກໍມີເມນູໜຶ່ງເນາະ ທີ່ເປັນປາໝຶກເຜົາເດ້ ເຜົາແຊບ ຈະເປັນການສຸບ ສຸບໜໍ່ໄມ້ຂົມ ຜັກຫະ ແລ້ວກະ ບໍ່ແມ່ນແກງເດີພວກເຈົ້າເດີ ເຫັດຫູ ໜູ ເອົາມາຈາກປ່າສົດໆເລີຍພວກເຈົ້າເອີຍ ເອົາເຄື່ອງປ່າເນາະ ພືດໃນປ່າມາເຮັດ ເຮົາທຸກສິ່ງທຸກຢ່າງເຮົາກໍໄປລ້າງນ້ຳສະອາດ ແລ້ວກໍມາຕົ້ມເດີພວກເຈົ້າເດີ ບາງຄົນກໍຈະເອົາໄປໜຶ້ງເນາະ ແຕ່ອັນນີ້ຈະເອົາມາຕົ້ມເນາະ ໃສ່ເກືອໜ້ອຍໜຶ່ງ ກໍຈະມາຕົ້ມໃສ່ເກືອໜ້ອຍໜຶ່ງເດີ ເພື່ອເພີ່ມຄວາມລົດຊາດນະ ໃສ່ນອກໃສ່ນ້ຳເຢັນ ສີມັນກໍຈະສວຍງາມແບບນີ້ແຫຼະ ນົວໃສ່ ມັກນົວໃສ່ນົວ ມັກເຄັມໃສ່ເຄັມເດີ ເລື່ອງແຕ່ງກິນເນາະ ບໍ່ວ່າກັນ ໂອເຄ ເຮົາກໍຈະເປັນນົວໃສ່ ຊາລາວ ຊາລາວເນາະ ຊາລາວໃຫ້ເຂົ້າກັນເລີຍ ໃຫ້ລົດຊາດເຂົ້າກັນເລີຍ ເຮົາກໍຂ່າໃສ່ ສັບຂ່າອ່ອນໃສ່ ຊາລາວ ຊາລາວໃຫ້ເຂົ້າກັນອີກຄັ້ງໜຶ່ງ ອີກຄັ້ງໜຶ່ງ ລຽບຮ້ອຍ ບາດນີ້ນະ ທີເດັດຂອງມັນກໍຄື ລອງມາຊິມເນາະ ລົດຊາດມັນ ໂອ້ ພໍໃຈ ມັກຫຼາຍ ແຊບ ຕຳດ້ວຍພິກ ຕຳດ້ວຍໝາກເຜັດແຫ້ງ ໝາກເຜັດແຫ້ງຈີ່ນະ ບໍ່ຕ້ອງໃສ່ຫຼາຍເດ້ ໃສ່ຫຼາຍເຜັດເນາະ ໃສ່ທີ່ເຮົາສາມາດກິນໄດ້ ຕາມດ້ວຍງາ ງາຂົ້ວຕຳ ຫອມແທ້ຫອມວ່າ ຈັດໄປເລີຍ ສະລາວ ສະລາວໃຫ້ເຂົ້າກັນນະ ຫຼັງຈາກຕຸບສຸດທ້າຍກໍຄືຜັກປ້ອມກັບຜັກບົວນະ ສິ່ງທີ່ຂາດບໍ່ໄດ້ເລີຍ ມັນຈະເຮັດໃຫ້ກິ່ນຂອງສຸບຜັກຂອງເຮົາມັນຫອມຂຶ້ນອີກຕື່ມເນາະ ອັນຜັກປ້ອມຜັກບົວນີ້ສຳຄັນເດ້ ໃນການສຸບຜັກ ເສັດລຽບຮ້ອຍ.